ບາຍດີຕອນເຊົ້າທຸກຄົນເນາະ, ຫຼັງງານບຸນພະທາດຫຼວງວຽງຈັນຜ່ານໄປ ນີ້ເນາະ, ທັກທາຍສະບາຍດີຍາມເຊົ້າ. ມື້ນີ້ເປັນວັນທີ 6 ເດືອນ 11 2025 ທຸກຄົນເນາະ. ອັນນີ້ເຮົາສັນຈອນຢູ່ຖະໜົນເລກທີ 13 ເຂດ 3 ໄປວຽກມາຄືເກົ່າ. ໂອ້ ຕາກແດດສອງມື້ເລີຍເຮົາ ພັກວຽກເນາະ. ແດດ ອັນນີ້ເພິ່ນເອົາເຄີບອອກແລ້ວເດ້ນີ້. ຖະໜົນເລກທີ 13 ເຂດດົງໂດກເນາະ, ດົງໂດກ. ທາງຫຼັງເຮົາມາແຕ່ທາງຊ້າງຄູ. ມື້ນີ້ເຮົາຊິພາເບິ່ງທາງໜ້າເຮົານີ້, ອັບເດດເບິ່ງທາງໜ້ານີ້. ເຂດອັນນ່ານີ້ເພິ່ນນີ້ນະ, ເຂດອັນນ່າປະຕູໂຂງ ມຊ ນີ້ເພິ່ນລົງມືເຮັດແລ້ວເດ້, ແບບແລ້ວຫຼາຍແລ້ວນະ. ຄລິບຢູ່ທີ່ບຸນທາດຫຼວງຍັງຫຼາຍເດີທຸກຄົນເອີຍ, ອົດທົນເບິ່ງນຳດຽວ. ຍັງມີຫຼາຍຢູ່ເນາະ, ດຽວທະຍອຍລົງ ທະຍອຍລົງຫັ້ນແຫຼະ. ຖ່າຍໄດ້ຫຼາຍບັນຍາກາດໃຫ້ທຸກທ່ານໄດ້ເບິ່ງ. ຍັງມີຢູ່ເນາະ. ນີ້ ດຽວມາອັບເດດມື້ນີ້ນີ້ ຕອນນີ້ໃຫ້ທຸກຄົນໄດ້ເບິ່ງນີ້ ທາງໜ້ານີ້ ນີ້ ບ່ອນສັງກະສີສີຟ້ານີ້ນະ ເພິ່ນເຮັດ ມີຄິວລົດເນາະ. ນີ້ໆ ເພິ່ນເຮັດທາງໃນເປັນນັ້ນນະ ຂຶ້ນມາແລ້ວເດ້. ເປັນຮູບເປັນຮ່າງຂຶ້ນມາແລ້ວ ໂຄງການກໍ່ສ້າງ ທາງໃນເຫັນບໍ່? ນີ້ ໃສ່ເປັນແບບນັ້ນລະເນາະ. ນີ້ແຫຼະທຸກຄົນ ເພິ່ນແລ້ວຫຼາຍປະມານນັ້ນລະ. ດຽວມາອັບເດດໃຫ້ທຸກຄົນໄດ້ເບິ່ງເປັນໄລຍະໄປ ຖ້າເພິ່ນເຮັດໄດ້ຫຼາຍໜ້ອຍພຽງໃດຫັ້ນນະ. ອັນນີ້ທັກທາຍຕອນເຊົ້ານີ້ເດີທຸກຄົນ. ທ້ອງຟ້າອາກາດນະຄອນຫຼວງວຽງຈັນເຮົາໃນວັນທີ 6 ເດືອນ 11 ນີ້ກະເປັນເມົາໆເນາະ ຄືທາງພາກເໜືອ ເປັນຄືວ່າມີໝອກມີຫຍັງຫັ້ນແຫຼະ. ນີ້ເຮົາໄປວຽກ ພັກວຽກສອງມື້ ໄປຖ່າຍງານບຸນ. ໂອ້ ຍັງຫຼາຍຄລິບທຸກຄົນເອີຍ. ນີ້ກໍແລ້ວຫຼາຍປະມານນີ້ເລີຍ. ອັນນີ້ກໍອັດກໍຫຍັງມາເດ້ນີ້ນະ ໜ້າຈະເປັນຫ້ອງແຖວບໍ່ ເປັນຫຍັງນີ້ນະ. ເອົາ 2 ນາທີແລ້ວເນາະ ນີ້ ທາງໜ້າໄຟແດງຕານວິໄຊ. ເຮົາໄປຕາກແດດຕາກຝົນ ຝົນກໍຕົກເນາະ. ບຸນທາດຫຼວງຝົນກໍຕົກ. ໂອ້ ປີນີ້ຖືວ່າຖ່າຍອັບແບບຈຸໃຈເລີຍ ເຮົາຖ່າຍຄລິບບຸນທາດຫຼວງ ເລາະແທ້ເລາະວ່າ. ບາງຄົນເຂົາເຈົ້າກໍລົງຫ້ອມໄປນະ ເຂົາຈົນລຶ້ງເຮົາ ກໍເລີຍວ່າ ໂອ້ ເລາະແທ້ເລາະວ່ານີ້ ເບິ່ງ. ເອົາ ປະມານນີ້ທຸກຄົນເນາະ ດຽວອັບເດດໃຫ້ທຸກຄົນໄດ້ເບິ່ງເດີ. ຍັງມີຫຼາຍ ອົດເບິ່ງນຳດຽວ. ຄລິບຢູ່ອັນນ່າບຸນທາດຫຼວງນະ ມີທັກທາຍ 2-3 ນາທີ ອັບເດດອັນນ່າປະຕູໂຂງ ມຊ ໃຫ້ທຸກທ່ານໄດ້ເບິ່ງ ກໍຈະປະມານນັ້ນລະ. ເພິ່ນເຮັດເປັນຮູບເປັນຮ່າງຂຶ້ນມາແບບນັ້ນລະເນາະ. ຫຼາຍຄົນກໍໄປລາໄປການ ໄປວຽກໄປງານແລ້ວແຫຼະ ອັນນີ້ນະ. ນີ້ຍັງມີຫຼາຍຮູບຫຼາຍວິດີໂອທີ່ເຮົາຍັງຈະລົງ ຍັງມີຄລິບຫຼາຍຈຸດຫຼາຍບ່ອນເນາະ ຢູ່ໃນງານບຸນ. ເອົາ ທຸກຄົນ ທັກທາຍຕອນເຊົ້າ ມື້ນີ້ປະມານນີ້ເນາະ ວັນທີ 6 ເດືອນ 11 2025. ສະພາບການສັນຈອນຢູ່ນະຄອນຫຼວງວຽງຈັນເຮົາກໍເລີ່ມເຂົ້າສູ່ພາວະປົກກະຕິແບບນີ້ລະ. ໄປວຽກໄປງານ ໄປລາໄປການ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.